ປີເກົ່າຜ່ານໄປ, ປີໃໝ່ມາເຖິງ, ທົບທວນຄືນອະດີດເພື່ອເບິ່ງອະນາຄົດທີ່ດີ. ປີໃໝ່ລາວໄດ້ບັນຈົບຄົບວາລະອີກຮອບໜຶ່ງ, ການສະເຫຼີມສະຫຼອງໄດ້ຜ່ານໄປດ້ວຍດີ. ບັນຍາກາດແຕ່ເໜືອຕະຫຼອດໃຕ້ ເຕັມໄປດ້ວຍຄວາມມ່ວນຊື່ນ ແລະ ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ. ຫຼາຍຄົນໄດ້ເຮັດກິດຈະກຳກັບຄອບຄົວ, ໄດ້ສົມມາພໍ່ແມ່, ຂໍອະໂຫສິກຳໃນໜຶ່ງປີຜ່ານມາ ແລະ ໄດ້ເຮັດບຸນຮັກສາສິນຕາມກຳລັງສັດທາຂອງຕົນເອງ, ນັບວ່າເປັນເລື່ອງທີ່ດີງາມ. ຢ່າງໃດກໍຕາມ, ປີໃໝ່ບໍ່ໄດ້ມີແຕ່ປີດຽວ, ອີກບໍ່ດົນກໍກາຍເປັນປີເກົ່າ ແລະ ທຸກຢ່າງກໍຜ່ານໄປ, ເບິ່ງເໝືອນຈະດົນ, ແຕ່ໃນຄວາມຈິງແລ້ວ, ວັນເວລາທີ່ລ່ວງໄປນັ້ນໄວ ແລະ ເປັນສິ່ງທີ່ບໍ່ອາດໄຫຼວຽນຍ້ອນມາໃຫ້ເຮົາໄດ້ແກ້ໄຂ, ມີແຕ່ປັບປຸງໃນປັດຈຸບັນໃຫ້ດີ. ດັ່ງນັ້ນ, ທິດດີຈຶ່ງຍົກຫົວຂໍ້ຂຶ້ນມາເວົ້າສົນທະນານຳຜູ້ຟັງວ່າ, ພວກເຮົາຈະທົບທວນເຖິງຊີວິດໃນໜຶ່ງປີ ແລະ ຈະເຮັດແນວໃດໃຫ້ຊີວິດໄດ້ຮັບການພັດທະນາຕາມສົມຄວນແກ່ເວລາ, ເພື່ອບໍ່ໃຫ້ຊີວິດຢຸດຢູ່ບ່ອນເກົ່າ ຫຼື ຖອຍຫຼັງ, ໂດຍໄດ້ຕັ້ງຫຼາຍໆຢ່າງຄື, ອັນທີໜຶ່ງ, ບັນຫາເລື່ອງສຸຂະພາບ ເປັນສິ່ງສຳຄັນກວ່າສິ່ງອື່ນໝົດ. ຜູ້ຮູ້ທັງຫຼາຍກ່າວວ່າ, ການມີຊີວິດຢູ່ນັ້ນຄືໄຊຊະນະ ແລະ ການມີສຸຂະພາບທີ່ດີຄືໄຊຊະນະທີ່ເໜືອກວ່າ. ວ່າເຮົາມີຄວາມສຸກ, ມີຊີວິດແບບໃດ, ການມີສຸຂະພາບທີ່ດີຍ່ອມດີກວ່າການມີເງິນໃຊ້ແຕ່ສຸຂະພາບບໍ່ເປັນໃຈ ແລະ ຍິ່ງສຸຂະພາບບໍ່ດີ ເປັນບໍ່ເກີດຂອງຄວາມເສື່ອມ, ບໍ່ສາມາດຮັກສາເງິນໄວ້ໄດ້, ບໍ່ສາມາດຫາເງິນໄດ້. ດັ່ງນັ້ນຈຶ່ງຝາກໄວ້ວ່າ, ໃນໜຶ່ງປີເຮົາເຮັດຫຍັງແດ່ເພື່ອສຸຂະພາບທີ່ດີຂອງເຮົາ? ສິ່ງທຳລາຍສຸຂະພາບຄວນງົດ ຫຼື ຕັດຖິ້ມຢ່າງເດັດຂາດ. ອັນທີສອງແມ່ນບັນຫາລາຍຮັບລາຍຈ່າຍ. ຄວນປະເມີນເບິ່ງວ່າປີຜ່ານມາເຮົາໄດ້ເງິນຫຼາຍສ່ຳໃດຈາກສິ່ງໃດ ແລະ ເສຍຫາຍຫຼາຍສ່ຳໃດ, ເສຍໄປກັບສິ່ງໃດຫຼາຍກວ່າກັນ, ໄດ້ມີການເກັບອອມສ່ຳໃດ ແລະ ປີຕໍ່ໆໄປເຮົາຈະຫາເງິນແບບໃດ, ຮັກສາເງິນ ແລະ ໃຊ້ເງິນແນວໃດບໍ່ໃຫ້ເກີນໂຕ. ອັນທີສາມ, ບັນຫາເລື່ອງໜີ້ສິນ, ວ່າປີຜ່ານມາເຮົາໄດ້ສ້າງໜີ້ສິນແນວໃດ, ເຊິ່ງບັນຫານີ້ອາດຈະບໍ່ມີທຸກຄົນ, ແຕ່ສຳລັບຄົນທີ່ມີໜີ້ ຕ້ອງຄຳນຶງວ່າເຮົາໄດ້ໃຊ້ໜີ້ແນວໃດ ແລະ ວາງແຜນບໍ່ສ້າງໜີ້ເພີ່ມແນວໃດ ເພື່ອຈະປົດປ່ອຍຊີວິດອອກຈາກບັນຫາໜີ້ສິນ. ອັນທີສີ່, ບັນຫາການຂັດແຍ່ງໃນຄອບຄົວ, ເຮົາເຄີຍຜິດຂ້ອງຕ້ອງຖຽງ, ຜິດອົກຜິດໃຈກັບຄອບຄົວຈາກບັນຫາແນວໃດ, ຈາກເຮົາ ຫຼື ຄົນອື່ນ, ແກ້ໄຂກັນແນວໃດ ແລະ ຈະເຮັດແນວໃດໃຫ້ກາຍເປັນຄອບຄົວສະຫງົບສຸກ, ເປັນລະບຽບຮຽບຮ້ອຍ. ອັນທີຫ້າ, ໜ້າທີ່ການງານ, ການພັດທະນາຕົນເອງ, ຄວນປັບປຸງນິໄສແນວໃດ, ຄວນຮູ້ຫຍັງເພີ່ມຕື່ມໃນຍຸກປັດຈຸບັນ, ເພາະການຮຽນຮູ້ເປັນສິ່ງສຳຄັນ. ການຢຸດຄິດ, ຢຸດພັດທະນາໜຶ່ງວັນ, ທ່ານອາດນຳຫຼັງຄົນອື່ນໄປແລ້ວຫຼາຍປີກໍເປັນໄດ້. ສະຫຼຸບແລ້ວ, ສິ່ງທີ່ເວົ້າມາທັງໝົດນັ້ນ ກໍແມ່ນເພື່ອຕົວເຮົາເອງ, ເຮັດໃຫ້ເປັນຈຸດເລີ່ມຕົ້ນຂອງຄວາມຈະເລີນງອກງາມ, ແລ້ວນຳຜົນໄປສູ່ຄອບຄົວ, ສັງຄົມ ແລະ ປະເທດຊາດ. ເຖິງແມ່ນວ່າປີເກົ່າຈະຜ່ານໄປ ເຕັມໄປດ້ວຍບັນຫານານາປະການ, ເຂົ້າຍາກໝາກແພງ, ຄ່າຄອງຊີບສູງ, ກໍຂໍໃຫ້ມີຈິດໃຈໝັ້ນທ່ຽງ, ມຸ່ງໝັ້ນຕໍ່ເປົ້າໝາຍ, ມອງເຫັນແສງສະຫວ່າງທາງເດີນຂອງຊີວິດ. ເຊື່ອໄດ້ວ່າທຸກຢ່າງຈະດີຂຶ້ນຕາມລຳດັບ. ຂໍໃຫ້ທຸກທ່ານທຸກຄົນທີ່ພວມເດີນທາງກັບຈາກຖິ່ນຖານບ້ານເກີດດ້ວຍຄວາມສະຫວັດດີພາບ, ເດີນທາງຕາມຫາຄວາມຝັນຂອງຕົນເອງໃຫ້ພົບ, ປະສົບແຕ່ສິ່ງດີໆຕະຫຼອດປີຕະຫຼອດໄປ. ບົດຄວາມໂດຍ ທິດດີ.